ໄປ ເອົາຂຶ້ນເທິງເຮືອນກ່ອນເນາະ. ໂດຍ. ເອົາຂຶ້ນໄວ້ຂ້າງນອກຫັ້ນກ່ອນກໍໄດ້ເດີເນາະ. ໄປ ດຽວບ່າວຈັນຊິຂຶ້ນໄປຊຳແຫຼະເບິ່ງວ່າມີຫຍັງແດ່ ຖ້າວ່າມັນຂາດມັນເຫຼືອຈັ່ງໃດກໍດຽວຊິຕາມຊື້ມາໃຫ້. ແຕ່ວ່າຕາມທີ່ໄລ່ເບິ່ງນີ້ຄົບເບິດລະພີ່ນ້ອງເອີຍເນາະ. ໄປ ອັນນີ້ເປັນໄມ້ກວາດກັບອັນນ່າແນວຕັກເນາະ ແນວຕັກຂີ້ເຫຍື້ອ. ອັນນີ້ເອົາໄວ້ຕາລ່າງກໍໄດ້ໂຕນີ້ ມາເບິ່ງກ່ອນວ່າມັນຄົບຕາມທີ່ແມ່ເພິ່ນບອກບໍ່. ໂອ້ ໃຫຍ່ເດ້ໂຕນີ້ພີ່ນ້ອງເອີຍເນາະ. ລະວັງເດັກນ້ອຍຕົກເດີ ເວລາຊຸມເຈົ້າບໍ່ຢູ່ເຮືອນນະ ຢ້ານເດັກນ້ອຍຕັກນ້ຳຕັກຫຍັງ. ປາດໂທ້ ເຂົ້າຂອງພີ່ນ້ອງເອີຍເນາະ. ອັນນີ້ເຂົ້າຂອງຂຶ້ນເຮືອນໃໝ່ນ້ອງເພິ່ນເນາະ ນ້ອງຕະໂລະກັບນ້ອງບົວບານ ພີ້ ເຕັມຫ້ອງເຮືອນອັນນີ້ພີ່ນ້ອງເອີຍ. ໂອ້ ເນາະ ຈັດໜັກຈັດເຕັມເລີຍມື້ນີ້. ດີອົກດີໃຈນຳເນາະ ແມ່ເພິ່ນກໍ ນ້ອງບົວບານເປັນຈັ່ງໃດເນາະ ເຂົ້າຂອງ ດີໃຈບໍ່? ດີໃຈ. ດີໃຈເນາະ. ຈັກຊິຫາຄຳໃດເດ້ ຂອບມົກຂອບໃຈທາງແມ່ເພິ່ນບາດນີ້ຊັ້ນເນາະ. ມີແຕ່ຢາກໃຫ້ສອງຄົນຊຸມເຈົ້າເນາະ ພະນົມມືຂຶ້ນເດີ ພ້ອມກັນເດີ. ໂດຍ. ນົບມືຂຶ້ນ ແລ້ວກະເວົ້າຂອບມົກຂອບໃຈແມ່ເພິ່ນນີ້ແຫຼະນີ້ ພີ່ນ້ອງ. ຂອບພະຄຸນເດີເນາະ ຂອບພະຄຸນແມ່ເພິ່ນ. ເອົາທີລະຄົນ ທີລະຄົນເນາະ ຜົວກ່ອນເມຍກ່ອນກໍໄດ້ເນາະ. ຂອບໃຈແມ່ເພິ່ນແດ່ເນາະ ມີທຸກສິ່ງທຸກ ຂອບໃຈຫຼາຍໆ ຂອບໃຈແມ່ ແມ່ໃຈດີ ໃຈຫຼາຍໆ ດີມີແຮງ ຂໍໃຫ້ລ່ຳໃຫ້ລວຍ ລ່ຳລວຍກວ່ານີ້ ສາທຸ. ໂດຍ. ຄວາມເຮົາເຄືອງ ເນາະ ທາງຕະໂລະເນາະ. ໂດຍ. ໂດຍ ຂໍຂອບໃຈແມ່ຫຼາຍ. ນົບມື ນົບມື ເຈົ້າກໍນົບມື. ແມ່ຄືໃຈດີກັບລູກ ຄືວ່າມອບຂອງ ສິ່ງຂອງກໍຫຼາຍໃຫ້ລູກນຳໃຊ້ ລູກກໍດີໃຈຫຼາຍ. ແຕ່ກໍຂໍໃຫ້ແມ່ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ອາຍຸໝັ້ນຂວັນຍືນ. ເນາະ ໃຫ້ທາງຕະໂລະເພິ່ນຈັບກ້ອງໃຫ້ເນາະ. ເຫັນອ້າຍຢູ່ບໍ່? ເຫັນ. ເຫັນຢູ່ເນາະ. ໂອ້ຍ ໜ້າແຫຼ້ໆນີ້ພີ່ນ້ອງເອີຍ. ເອົາ ຕອນນີ້ທາງບ່າວຈັນກໍໄດ້ໄປຊື້ເຂົ້າຂອງຢູ່ພຸ້ນແຫຼະ ຕະຫຼາດເຊໂປນພີ່ນ້ອງເອີຍເນາະ. ກະຫຼາຍຢ່າງຫຼາຍແນວ ໃຊ້ເວລາຢູ່ປະມານ 2 ຊົ່ວໂມງເນາະ ເພາະວ່າມັນຢູ່ຄົນລະຮ້ານ ຢູ່ຄົນລະທີບລະແດນກັນພີ່ນ້ອງເອີຍ ຢູ່ຄົນລະໝ່ອງລະບ່ອນເນາະ ຢູ່ໃນຖົງຢາງນີ້ແຫຼະເນາະ. ແລ້ວກະພຸ້ນແຫຼະພີ່ນ້ອງເອີຍ ຄົບຕາມທີ່ແມ່ເພິ່ນສັ່ງມາ ແລ້ວກະມີບາງສ່ວນທີ່ວ່າຈັນຊື້ເພີ່ມເຕີມມາເອງເນາະ. ນີ້ຄືໂຕນີ້ພີ່ນ້ອງເອີຍ ເປັນຖ້ວຍ ແລ້ວກະແນວກວາດຂີ້ເຫຍື້ອກັບອັນວ່າພອຍເນາະ. ກະ ເອົ້າ ດຽວຈັ່ງເບິ່ງກັນອີກພີ່ນ້ອງເອີຍເນາະ ດຽວຈັ່ງພາກັນຂຶ້ນໄປເບິ່ງຢູ່ເທິງເຮືອນອີກ. ກ່ອນອື່ນທາງບ່າວຈັນເດີພີ່ນ້ອງເດີເນາະ ກາບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງໝູ່ເພື່ອນໝົດສູ່ຜູ້ສູ່ຄົນ. ກະຈັນຈໍ້ເຂົ້າມາແລ້ວພີ່ນ້ອງເນາະ ມື້ອື່ນເດີເນາະ ເຮົາມີນັດກັນຢູ່ເຮືອນນ້ອງຕະໂລະເນາະ ບ້ານສະທຶມ ພີ່ນ້ອງເອີຍ ເມືອງເຊໂປນ ແຂວງສະຫວັນນະເຂດ. ກະຖືວ່າເປັນວັນທີ່ລໍຄອຍເນາະ ແມ່ໃຈດີຈາກສະວິດເຊີແລນເນາະ ເພິ່ນເປັນຄົນໄທເດີພີ່ນ້ອງເນາະ ມອບໝາຍທາງບ່າວຈັນບໍລິຫານຈັດການເຄື່ອງຂຶ້ນເຮືອນເນາະ ເປັນຜູ້ໜຶ່ງຜູ້ດຽວເລີຍ ແມ່ເພິ່ນກະພີ່ນ້ອງເອີຍເນາະ. ກະ ໂອ້ຍເນາະ ຂອບພະຄຸນແມ່ໃຈບຸນແມ່ໃຈດີຫຼາຍໆ ພີ່ນ້ອງເອີຍ ແມ່ເພິ່ນບໍ່ໄດ້ໃຫ້ອອກຊື່ອອກສຽງເນາະ. ກະຖືວ່າບຸນຫຼາຍສຳລັບຄອບຄົວຂອງນ້ອງບົວບານກັບນ້ອງຕະໂລະເພິ່ນເນາະ ມີບ້ານງາມໆ. ຍັງບໍ່ແລ້ວເທົ່ານັ້ນ ແມ່ເພິ່ນກໍຍັງຊິເບິ່ງການເປັນຢູ່ຕໍ່ໄປອີກເນາະ ແຕ່ວ່າລຸ້ນເບິ່ງວ່າຊິມີອີ່ຫຍັງເກີດຂຶ້ນກັບຄອບຄົວເພິ່ນແດ່ເນາະ. ສຳລັບຄລິບນີ້ທາງບ່າວຈັນກໍເອົາເຂົ້າຂອງມາກ່ອນມື້ນີ້ພີ່ນ້ອງເອີຍເນາະ. ເມື່ອກີ້ນີ້ພາພີ່ພານ້ອງໄປເບິ່ງພໍ່ເນາະ ພໍ່ຂອງນ້ອງບົວບານເພິ່ນເນາະ ມາກະ ໂອ້ ລາວກະດີໃຈພີ່ນ້ອງເອີຍເນາະ. ຢູ່ບ້ານປ່າໄລ່ ບ້ານເມຍຂອງນ້ອງອາເຈືອງເນາະ 60 ກວ່າປີແລ້ວວ່າຊັ້ນພີ່ນ້ອງເອີຍເນາະ ເພິ່ນກະເຖົ້າແລ້ວເນາະ ມາຮ່ວມງານຂຶ້ນເຮືອນໃໝ່ລູກສາວວ່າຊັ້ນພີ່ນ້ອງເອີຍເນາະ. ດົນໆພໍ້ກັນເທື່ອ ໂອ້ຍເນາະ. ເອົ້າ ກະເປັນມື້ທີ່ຕື່ນຕັນວ່າຊັ້ນຊະມື້ນີ້. ກະເອົາ ດຽວໃຫ້ທາງນ້ອງໆເພິ່ນຂົນຂຶ້ນເທິງເຮືອນກ່ອນເນາະ ຊິມີຫຍັງແດ່. ອັນນີ້ຕາມທີ່ແມ່ເພິ່ນບອກພີ່ນ້ອງເອີຍ ແມ່ເພິ່ນບອກວ່າໃຫ້ເອົາຕາງູ ແຕ່ວ່າບໍ່ມີເນາະ ຕາງູ ມີແຕ່ຕາອີ່ຫຍັງອັນນີ້ພີ່ນ້ອງ ຕາດາວເນາະ ຕາມີຮູບດາວ ກາງູນັ້ນ ໜ້າຊິເປັນຂອງໄທ ໜ້າຈະບໍ່ມີເນາະພີ່ນ້ອງເນາະ. ອັນນີ້ກໍໜາສຸດແລ້ວ ຖ້າວ່າບໍ່ເອົາພ້າທັບ ບໍ່ທຸບບໍ່ຕີ ມັນກໍບໍ່ແຕກງ່າຍດອກພີ່ນ້ອງເອີຍ ໂດຍ ເນາະ. ເປັນສອງຂະໜາດ ອັນນ້ອຍອັນໃຫຍ່ ອັນໃຫຍ່ອັນນີ້ໃສ່ຫ້ອງນ້ຳໄວ້ເດີ ເອົາໄວ້ຫ້ອງນ້ຳ ເປັ່ງນ້ຳເຂົ້າໃຫ້ເຕັມ ເພາະວ່າແຂກຄົນເພິ່ນຊິມາມື້ງານ ໂດຍ ຢ້ານເພິ່ນຢາກເຂົ້າຫ້ອງນ້ຳເນາະ. ໃຫ້ເປັ່ງນ້ຳໃສ່ໃຫ້ເຕັມ ແລ້ວກະມີໂອໜຶ່ງຢູ່ຫັ້ນເນາະ ດຽວຊິບອກຫຼັກອີກພີ່ນ້ອງເອີຍ. ແຕ່ວ່າໂຕນີ້ເອົາໄວ້ໂຕ່ງນ້ຳໃຊ້ຢູ່ຂ້າງນອກຂ້າງຫຍັງມັນ ໂຕນີ້. ອັນນີ້ກະໄວ້ກະຊາມ ເອົາໄວ້ຊັກເສື້ອຊັກຜ້າ ອັນນີ້ກະເອົາໄວ້ມາເຂົ້າມານ້ຳເນາະ ໂຕນີ້. ວ່າມີສອງຂະໜາດ ແມ່ເພິ່ນຈັດມາໃຫ້ພີ່ນ້ອງເອີຍເນາະ. ເອົາ ດຽວໃຫ້ນ້ອງໆເພິ່ນຂຶ້ນເບິ່ງຢູ່ເທິງແລ້ວກັນພີ່ນ້ອງເອີຍເນາະ. ມາເນາະ ສະບາຍດີປ້າລຸງກ່ອນ. ໂດຍ ສະບາຍດີ ສະບາຍດີເນາະ. ເອົາ ມາຢືນຮຽງກັນຢູ່ ຖ່າຍຮູບກ່ອນເນາະ. ຢູ່ພີ້ ຢູ່ຂ້າງໆພີ້ ມາຢືນຢູ່ຂ້າງໆເນາະ ໃຫ້ເພິ່ນເຫັນນັ້ນນະ ຂອງແດ່. ຫຍັບໄປອີກ ຊັ້ນແຫຼະ ຊັ້ນແຫຼະ ໂອເຄ ໂອເຄເນາະ. ໜຶ່ງ ສອງ ແນມກ້ອງເດີ ໜຶ່ງ ສອງ ປຶບ ໜຶ່ງ ປຶບ. ອ້າວ ພີ່ນ້ອງເອີຍເນາະ ໃສ່ສີແດງແທງໃຈເບິດເລີຍມື້ນີ້. ກະຕຸກ ອັນໃດ ກະຖາງນ້ຳກະສີແດງເນາະ ເສື້ອກະສີແດງ. ພີ່ນ້ອງເອີຍເນາະ ເອົາ ມື້ອື່ນໃສ່ຊຸດງາມໆ ແຕ່ງໂຕງາມໆເດີ ມື້ອື່ນເດີເນາະ. ໄປ ເອົາຂຶ້ນເທິງເຮືອນກ່ອນເນາະ. ໂດຍ ເອົາຂຶ້ນໄວ້ຂ້າງນອກຫັ້ນກ່ອນກໍໄດ້ເດີເນາະ. ໄປ ດຽວບ່າວຈັນຊິຂຶ້ນໄປສຳແຫຼະເບິ່ງວ່າມີຫຍັງແດ່. ຄັນວ່າມັນຂາດມັນເຫຼືອຈັ່ງໃດກະ ດຽວຊິຕາມຊື້ມາໃຫ້. ແຕ່ວ່າຕາມທີ່ໄລ່ເບິ່ງນີ້ຄົບເບິດລະພີ່ນ້ອງເອີຍເນາະ. ໄປ ອັນນີ້ເປັນໄມ້ກວາດກັບອັນນ່າແນວຕັກເນາະ ແນວຕັກຂີ້ເຫຍື້ອ. ອັນນີ້ເອົາໄວ້ຕາລ່າງກໍໄດ້ໂຕນີ້ ເອົາໄວ້ກວາດຂີ້ເຫຍື້ອຂີ້ຕອງ. ເດີພີ່ນ້ອງເອີຍເນາະ ຂຶ້ນບ້ານໃໝ່ນ້ອງຕະໂລະເພິ່ນກັບນ້ອງບົວບານ ພີ່ນ້ອງເອີຍເນາະ. ເປີດອັນນີ້ອອກຢູ່ນ້ອງ ເປີດປະຕູອອກຢູ່. ເຈາະບໍ່ໄດ້. ນີ້ ວາງໄວ້ຫັ້ນກ່ອນ ລົງເອົາຂຶ້ນມາໃຫ້ເບິດຫັ້ນແຫຼະນ້ອງເອີຍເນາະ. ເປີດອອກ ເປີດອອກ ມັນຈັ່ງແຈ້ງເນາະ. ລູກລົງຕາລ່າງກ່ອນລູກ ໄປ ພາລູກລົງຕາລ່າງກ່ອນໄປເດີ. ເດັກໃນໂນຊອຊອເຕອາຍ. ລົງຕາລ່າງກ່ອນໄປລູກໄປ. ໂອ້ ພີ່ນ້ອງ ເຮືອນຫຼັງນີ້ເດັກນ້ອຍແກ່ນເດີເນາະ. ສົມກັບແມ່ຜູ້ທີ່ເພິ່ນຊ່ອຍນີ້ກະເປັນແມ່ເພິ່ນກະລ້ຽງຫຼານ ຢູ່ພຸ້ນກະມີເດັກນ້ອຍຢູ່ເຮືອນຕະຫຼອດເນາະ. ໂອເຄ ມາ ເອົາຂຶ້ນມາ ເອົາຂຶ້ນມາ. ໂຕນີ້ເດ້. ເອົາຂຶ້ນມາເລີຍ ຂຶ້ນມາເລີຍ. ເອົາຂຶ້ນມາໃນພີ້ກ່ອນ ດຽວຊຸມເຈົ້າຈັ່ງເອົາລົງໄປໃຊ້ບາດເລີຍເນາະ. ມາເບິ່ງກ່ອນວ່າມັນຄົບຕາມທີ່ແມ່ເພິ່ນບອກບໍ່. ອຶບ ອຶບ ໂອ້ ໃຫຍ່ເດ້ໂຕນີ້ພີ່ນ້ອງເອີຍເນາະ. ລະວັງເດັກນ້ອຍຕົກເດີ ເວລາຊຸມເຈົ້າບໍ່ຢູ່ເຮືອນນະ ຢ້ານເດັກນ້ອຍຕັກນ້ຳຕັກຫຍັງນະເນາະ ຢ້ານເພິ່ນສັວສະຫຼຸບລົງບໍ່ໄດ້ເດ້ພີ່ນ້ອງເອີຍ. ລະວັງເດ້ໂຕນີ້ເນາະ ເພາະວ່າເວລາຊຸມເຈົ້າບໍ່ຢູ່ເຮືອນບໍ່ຢູ່ຫຍັງນັ້ນ ເອົາຝາມັນປິດໄວ້ນ້ຳນີ້ເນາະ. ໂດຍ. ເພາະວ່າຢ້ານເດັກນ້ອຍເພິ່ນ ມັນຢາກອາບນ້ຳຫັ້ນນະ ມັນບືນ ມັນຕົກຫົວສຸບລົງ ໂອ້ ບໍ່ໄດ້ເນາະ. ມີໄດ໋ນຳບ້ານຂອງອ້າຍ ແຖວບ້ານອ້າຍຢູ່ ເດັກນ້ອຍ ແບບວ່າເພິ່ນຢາກອາບນ້ຳແຫຼະເນາະ ແຕ່ວ່າກະເຮົາລະວັງເດີເນາະ ລະວັງໃຫ້ດີໆເດ້ໂຕນີ້ ເພາະວ່ານ້ຳມັນເຕັມແລ້ວ ເດັກນ້ອຍເພິ່ນກົ້ມອັນນັ້ນນະ ກົ້ມຢາກອາບນ້ຳ ຢາກຕັກເອົານ້ຳ ຫົວສຸບລົງເນາະ. ບໍ່ໄດ້ໂຕນັ້ນພີ່ນ້ອງເອີຍ. ເອົາເນາະ ອັນນີ້ເບິ່ງກ່ອນ ອຶບ ເບິ່ງເນາະ. ຕະລຸ ໂອ້ ໂທ ເຕັມແລ້ວພີ່ນ້ອງເອີຍເນາະ. ເຮັດໃດເດ້ນີ້ ເອົາອອກຢູ່ນ້ອງ ເອົາອອກວ່າສຳແຫຼະເບິ່ງຢູ່. ພໍດີເຕັມເຮືອນອາຍະມື້ນີ້ພີ່ນ້ອງເອີຍ. ເອົາວາງລົງພື້ນເລີຍ ເອົາໃຫ້ເພິ່ນເບິ່ງ. ເອົາອອກຢູ່. ໂອ້ ໂຕນີ້ກໍພີ່ນ້ອງເອີຍ ປາດໂທ້ ເອົາລ້ຽງໄວ້. ໄປ ເອົາຜາປິດໄວ້ຢູ່ເນາະ. ນີ້ເນາະ ໂຕໃຫຍ່ນີ້ໃຫ້ເຈົ້າເອົາໄວ້ໃນຫ້ອງນ້ຳ ໂຕນ້ອຍນີ້ເອົາໄວ້ຂ້າງນອກ ຫຼືວ່າເອົາໄວ້ໃຊ້ ແມ່ເພິ່ນສັ່ງມາສອງອັນວ່າຊັ້ນ. ເອົາແກະອອກມາເນາະ ໃນຖົງ. ຄົບເບິດພີ່ນ້ອງເອີຍ. ແກະອອກມາເລີຍ ເອົາອອກມາໃຫ້ແມ່ເພິ່ນເບິ່ງ ມັນຄົບບໍ່. ອັນນີ້ໝອນ ບ່າວຈັນຊື້ມາເພີ່ມໃຫ້ອີກເນາະ ເພາະວ່ານ້ອງເຈົ້າກໍມານອນນຳ. ອັນນີ້ແພຂຸນໜູເນາະ ແພອາບນ້ຳ ໃຫ້ນ້ອງຊາຍເຈົ້າອັນໜຶ່ງເດີ. ອັນນີ້ມຸ້ງຂອງນ້ອງເຈົ້າເນາະ. ນີ້ຜ້າຂຸນໜູສາມອັນ ເຈົ້າເລືອກເອົາ ເອົາຕົວໃດກະ ມາແກະເບິ່ງ. ເອົາຜ້າຂຸນໜູມາພີ້ ເອົາຜ້າຂຸນໜູອັນ ເອົາມາ. ນີ້ພີ່ນ້ອງ ເປັນຜ້າຂຸນໜູເນາະ ສຳລັບເຊັດເວລາເຮົາອາບນ້ຳອາບໃນເນາະ. ອັນນີ້ເຕົາສຳລັບອັນຈຸຟືນເນາະ ເອົາຟືນສອດເຂົ້າໄປນີ້ ແລ້ວກໍຈຸເນາະ ເອົາຢ່າງດີເລີຍມາໃຫ້ເນາະ ທົນຢູ່ດອກ. ແກະເບິ່ງຢູ່. ດຶງໂລດ ດຶງໂລດ. ຕິບເຂົ້ານີ້ເນາະ. ອັນນີ້ໄມ້ແຂວນເສື້ອ ແມ່ເພິ່ນເຫັນຊຸມເຈົ້າອັນຕາກເສື້ອເປື້ອຢູ່ນຳອັນວ່າໄມ້ ໃຫ້ເຈົ້າຫ້ອຍໃສ່ໄມ້ກັງມັນແຫຼະ ຈັ່ງຕາກເດີ. ໂດຍ. ເວລາເຈົ້າເກັບກໍມັນຊິໄດ້ງ່າຍເນາະ. ຊື້ມາໃຫ້ໂລໜຶ່ງເລີຍເນາະ ໂຕນີ້. ໂອ້ ນີ້ພີ່ນ້ອງ ສອງຊຸດ. ອັນນີ້ໝໍ້ ເອົາອອກມາເນາະ ໝໍ້ ໝໍ້ກະມີສອງຂະໜາດ ວ່າຈັນຊື້ມາໃຫ້. ອັນນີ້ ນີ້ເນາະ ໝໍ້ໜຶ້ງເຂົ້າກັບຫວດ. ນີ້ ໂອ້ຍ ພໍດີເລີຍນີ້ເນາະ ຕັ້ງປຶກໃສ່ນີ້ພໍດີໂລດ. ອັນນີ້ພີ່ນ້ອງ ໜຶ້ງເຂົ້າ. ອັນນີ້ຢ່າໃຫ້ເດັກນ້ອຍອັນດິນໄປທົ່ວທີບເດີ ນ້ຳຢາລ້າງຫ້ອງນ້ຳ. ເຈົ້າຈັກຢູ່ບໍ່ ນ້ຳຢາລ້າງຫ້ອງນ້ຳ ນ້ຳລ້າງອັນໂຖສ້ວມ ອັນເຈົ້າຖ່າຍໃສ່ ໂອ້ ມັນຈັ່ງບໍ່ເປື້ອນເນາະ. ໂດຍ. ອັນນີ້ເອົາໄປປະໄວ້ຢູ່ຫ້ອງນ້ຳເລີຍໂຕນີ້ເດີ. ໂດຍ. ເອົາ ຕະຫຼົກຮູ້ຢູ່ວ່າຊັ້ນພີ່ນ້ອງເອີຍເນາະ. ອັນນີ້ເປັນຢາ ໂອ້ ເປັນຂອງໄທຢ່າງດີເດ້ນີ້ພີ່ນ້ອງເອີຍເນາະ. ດີໂອ ກຸບດີໂອເນາະ. ອັນນີ້ສະເພາະລ້າງຫ້ອງນ້ຳເດີ. ໂດຍ. ເອົາ ນັ່ງລົງ ນັ່ງລົງກ່ອນ. ນີ້ໝໍ້ແກງ ໝໍ້ແກງກະແມ່ເພິ່ນໃຫ້ເອົາສອງອັນເນາະ ວ່າຈັນກະຈັດມາໃຫ້ສອງອັນເລີຍນີ້ພີ່ນ້ອງ. ນີ້ເດີເນາະ ນີ້ເນາະ ຂະໜາດໂຕນີ້ສຳລັບແກງໜໍ່ໄມ້ໜໍ່ຕອກກິນໃນຄົວເຮືອນເຈົ້າ. ເວລາເປັນການເປັນງານເນາະ ກະເອົາໂຕນີ້ແກງເປັດແກງໄກ່ໃຫ້ໝູ່ເນາະ. ພີ່ນ້ອງ ອັນນີ້ກະຄຳພີອັນໜຶ່ງ ແລ້ວກະຈອງອັນໜຶ່ງເນາະ. ໃສ່ອີກ ແລ້ວກະມຸ້ງອັນໜຶ່ງ. ແກະອັນນັ້ນອອກມາບາດນີ້ ສາດ ສາດແມ່ເພິ່ນໃຫ້ຊື້ສາມຜືນ ສາດປູ. ມື້ອື່ນເດີປູແຖວນີ້ເດີ ປູໃຫ້ຄົນນັ່ງໃສ່ນີ້ເພິ່ນ ຈັດເບິ່ງຢູ່. ເອົາປະໄວ້ເທິງພຸ້ນກໍໄດ້ເນາະ. ໂອເຄ ແລະວ່າແບບອັນຊຸມເຈົ້າແລ້ວວຽກແລ້ວກະຊຸມເຈົ້າປູນອນ. ໂດຍ. ເນາະ ມີແຕ່ເສື່ອທີ່ ແມ່ເພິ່ນຊື້ໃຫ້ຢູ່ເຮືອນເຈົ້ານະ ຂົນມາໂລດມື້ແລງ. ໂດຍ. ມື້ແລງອັນເສື້ອໂຕໃໝ່ຊຸມເຈົ້າຍັງບໍ່ທັນໄດ້ແກະນະ. ໂດຍ. ຂົນມາປະໄວ້ຂ້າງໃນເຮືອນໂລດເດີ. ອັນນັ້ນທີ່ນອນອັນນະເນາະ ເອົາມາເບິ່ງຢູ່. ທີ່ນອນອັນນີ້ເອົາໃຫ້ລູກ ອັນໃຫ້ນ້ອງເດີ. ໂດຍ. ນ້ອງຊາຍເຈົ້າ ແມ່ເພິ່ນວ່າສະເພາະໃຫ້ອັນບັກອີ່ຫຍັງເກາະ ອາແກັດ ເທວາ ເທວາ ນ້ອງເທວາ ນ້ອງເທວາກັບຜ້າເດ້ ຜ້າໜຶ່ງ. ໂດຍ. ເອົາເບິ່ງ ເອົາຜ້າມາ ແລ້ວກະໝອນ ພີ່ນ້ອງເອີຍ ໝອນ ແລ້ວກະຊື້ມາເພີ່ມໃຫ້ອີກເນາະ. ແລ້ວກະຜ້າອັນນີ້ໃຫ້ລາວອັນໜຶ່ງ ແລ້ວກະມຸ້ງໃຫ້ລາວອັນໜຶ່ງເນາະ. ແລ້ວກະກະຊາມ ກະໂຖ ອັນນີ້ເອົາໄວ້ ໂຕໃຫຍ່ນັ້ນເອົາໄວ້ຊັກເສື້ອຊັກຜ້າເນາະ ຊັກເສື້ອຊັກຜ້າ. ໂຕນີ້ກະເອົາໄວ້ລ້າງຖ້ວຍລ້າງບ່ວງ ຫຼືວ່າເອົາໄວ້ອັນນັ້ນແຫຼະ ລ້າງຖ້ວຍລ້າງບ່ວງເນາະ. ໂຕນີ້ເພິ່ນຊື້ມາໃຫ້ສອງຂະໜາດ ເອົາມາວາງທາງນີ້ກໍໄດ້ເນາະ ໂຕໃຫຍ່ເນາະ. ເດີ ເຕັມເລີຍພີ່ນ້ອງເອີຍ ເຮືອນມື້ນີ້ເນາະ ເຕັມແອັດ ອຶບ ເດີ ຈັດວາງຖ່າຍຮູບໃຫ້ກ່ອນ. ຕິບເຂົ້າ ໝໍ້ ເຜື່ອໄຫຼໄຂ່ຍ້ອຍບາດນີ້ພີ່ນ້ອງເອີຍ. ແລ້ວກະອັນນັ້ນກັນພອຍ ເອົາໄວ້ປັດເຮືອນ. ອັນນີ້ເອົາໄວ້ໃສ່ເຂົ້າ ເວລາຈະຈົກເຂົ້າມື້ອື່ນ ຈົກແລ້ວກໍໃສ່ນີ້ ລາບ ເປັນລາບເປັນແກງກໍເອົາໃສ່ນີ້ໄດ້ເນາະ. ແລ້ວກໍຖິ້ມເລີຍ ມັນຈັ່ງບໍ່ໄດ້ລ້າງຖ້ວຍ ພີ່ນ້ອງເນາະ. ໃສ່ອັນນີ້ ອັນນີ້ກໍເກັບໄວ້ ເອົາໄວ້ຕັກຂີ້ເຫຍື້ອຂີ້ຕອງນັ້ນ. ອ່ະເນາະ ຄົບລະ. ໃສ່ອັນ ໄປນັ່ງພຸ້ນຢູ່ ໄປນັ່ງຮຽງຜົວຢູ່ພຸ້ນເດີ ຊິຖ່າຍຮູບໃຫ້ແມ່ເພິ່ນເບິ່ງໄປເນາະ. ໃຫ້ຍອດໆຢູ່ ເດັກນ້ອຍຫຼາຍພີ່ນ້ອງ. ປຶບ ສາດ ເອົາ ໂອເຄ. ປາດໂທ້ ເຂົ້າຂອງພີ່ນ້ອງເອີຍເນາະ. ອັນນີ້ເຂົ້າຂອງຂຶ້ນເຮືອນໃໝ່ນ້ອງເພິ່ນເນາະ ນ້ອງຕະໂລະກັບນ້ອງບົວບານ ພີ້ ເຕັມຫ້ອງເຮືອນອັນນີ້ພີ່ນ້ອງເອີຍ. ໂອ້ ເນາະ ຈັດໜັກຈັດເຕັມເລີຍມື້ນີ້. ດີອົກດີໃຈນຳເນາະ ແມ່ເພິ່ນກໍມອບໝາຍໃຫ້ທາງບ່າວຈັນຮັບພາລະກິດພິຊິດເຮືອນຫຼັງນີ້ເລີຍພີ່ນ້ອງເອີຍເນາະ ເປັນຜູ້ໜຶ່ງຜູ້ດຽວເລີຍ. ແມ່ເພິ່ນກໍ ໂອ້ ເນາະ ໃຈບຸນໃຈກວ້າງຂະໜາດພີ່ນ້ອງເອີຍເນາະ. ສາທຸເນາະ ອະນຸໂມທະນາບຸນນຳເດີແມ່ເດີເນາະ. ຂໍໃຫ້ເຈົ້າຈົ່ງຢູ່ດີມີແຮງ ຂໍໃຫ້ແມ່ຈົ່ງມີແຕ່ຄວາມສຸກຄວາມຈະເລີນເນາະ. ຄິດເງິນໄດ້ເງິນ ຄິດທອງໄດ້ທອງພີ່ນ້ອງເອີຍເນາະ. ເງິນໄດ້ນອງທອງໄດ້ມາຄືເກົ່າເດີ. ທານມື້ເຊົ້າໄຫຼເຂົ້າມື້ແລງເນາະ. ທານໄປແລ້ວກໍຢ່າບົກເປັນຫາດ ຢ່າຂາດເປັນວັງພີ່ນ້ອງເອີຍເນາະ. ຄິດຫຍັງກໍຂໍໃຫ້ດັ່ງໃຈປາດຖະໜາວ່າຊັ້ນຊະເນາະ. ກໍສາທຸເນາະ ໃຫ້ໝັ້ນໃຫ້ຍືນ ໃຫ້ເປັນຮົ່ມໂພຮົ່ມໄຊ ໃຫ້ລູກໃຫ້ເຕົ້າ ໃຫ້ຜູ້ທຸກຜູ້ຍາກແບບນີ້ອີກຕໍ່ໄປເນາະ. ກະຖ້າວ່າຍັງບໍ່ຄົບອີ່ຫຍັງ ກະໃຫ້ແມ່ທັກມາເດີເນາະ. ແມ່ຢາກເພີ່ມຢາກເຕີມອີ່ຫຍັງພີ່ນ້ອງເອີຍ. ກະຍັງບໍ່ໄດ້ຄົບ ເພາະວ່າຍັງຊິໄດ້ຊື້ຂອງກິນເນາະ. ໂດຍ ມື້ແລງຊ່ວງຄ່ຳກ່ອນຫັ້ນນະ ອາຈານຊິຊື້ນ້ຳແຂງ ແລ້ວກະໂຟມຖ້ວຍ ໂຟມເກັບໄວ້ ແລ້ວກະເອົາປາເອົາຊີ້ນລົງໄປ ແລ້ວກະເອົານ້ຳແຂງໂປະໄວ້ເລີຍນະເນາະ. ມື້ອື່ນມາຊຸມເຈົ້າຈັ່ງຊິໄດ້ເຮັດແຕ່ເຊົ້າເນາະ. ຢ້ານບ່າວຈັນມາບໍ່ທັນ. ພາກັນຕື່ນແຕ່ເລິກ ພາກັນຊອຍກັນເຮັດຂອງກິນຖ້າເດີ. ໂດຍ. ຕົ້ມໄກ່ຖ້າ ໄກ່ກະແມ່ເພິ່ນບໍ່ໃຫ້ເອົາໂຕເປັນ ໃຫ້ເອົາໂຕທີ່ເພິ່ນເຮັດໄວ້ໃນຕະຫຼາດເພິ່ນວ່າ. ໂດຍ. ແຕ່ວ່າໃຫ້ເອົາມາໃຫ້ມັນມີຫົວມີຫາງເນາະ ຈັ່ງອັນເປັນໄກ່ຂວັນວ່າຊັ້ນຊະເນາະ ໄກ່ໃສ່ພາຂວັນ. ໂອ້ ກະໂຕກເຂົ້າມີຢູ່ບໍ່? ອັນບ່າວຈັນຊື້ມາໃຫ້ຕອນນັ້ນມີຢູ່ບໍ່? ມີຢູ່ເນາະ ກະໂຕກຫັ້ນເນາະ. ໃຫ້ມີກະໂຕກອັນໜຶ່ງ ແລ້ວກະມີໄກ່ເນາະ ຢູ່ໃນຫັ້ນ ມີໄຂ່ ແລ້ວກະໝາກໄມ້ເນາະ ໝາກແອັບເປິ້ນ ໝາກສົ້ມ ດຽວບ່າວຈັນຊື້ມາໃຫ້ມື້ແລງເດີ. ໂດຍ. ໃຫ້ຊຸມເຈົ້າໝາກກ້ວຍໝາກຫຍັງແລະ ໃສ່ໃຫ້ມັນເຕັມພາເຂົ້າຫັ້ນແຫຼະເນາະ. ຜ້າຜູກແຂນມີບໍ່? ຍັງບໍ່ມີ. ຕ້ອງໄດ້ຊື້ໄດ້ໃສ່ໂຕນີ້ກ່ອນເນາະ. ຢູ່ຕະຫຼາດອັນບ້ານດົງນີ້ມີບໍ່? ມີຢູ່ຕິເນາະ. ດຽວອັນອ້າຍຊິໄປຊື້ເປັນມ້ວນມາໃຫ້ ແລ້ວຊຸມເຈົ້າເຮັດເອງເດີ. ຜ້າຜູກແຂນນັ້ນແຫຼະພີ່ນ້ອງເອີຍ. ຜູກແຂນໄດ້ຕິຊຸມເຈົ້າເນາະ? ໂດຍ. ຜູກແຂນ ມັດແຂນມັດມືໄດ້ເນາະ. ເພາະວ່າຖ້າເປັນພະເຢຊູເຂົ້າສາສະໜາຄຣິສຕຽນນັ້ນ ຜູກແຂນບໍ່ໄດ້. ໂດຍ. ເນາະ ມີແຕ່ມານັ່ງຂອບຄຸນພະເຈົ້າຊື່ໆ ຕົວນັ້ນ. ອັນຊຸມເຈົ້ານີ້ກໍຄ້າຍໆກັບພວກອ້າຍຫັ້ນແຫຼະ ວ່າຊັ້ນຊະ. ຕາມມີເນາະ ຖ້າມີສ່ຳໃດກໍເອົາສ່ຳນັ້ນ ອັນນີ້ພີ່ນ້ອງ. ໂທ້ ມີແຕ່ ຫຼັງຈາກອ້າຍຈົບຄລິບນີ້ແຫຼະ ເຈົ້າເອົານີ້ລົງໄປເຂົ້າຫ້ອງນ້ຳ. ໂດຍ. ດຶງສາຍຈາກອັນໝູ່ເຈົ້າມາເປັ່ງນ້ຳໃສ່ເນາະ ເພາະວ່າມື້ອື່ນຢ້ານຄົນມາແລ້ວບໍ່ມີນ້ຳລ້າງເດ້. ໂດຍ. ມີຫ້ອງນ້ຳງາມ ບໍ່ມີນ້ຳ ໂອ້ຍເນາະ. ງາມແຕ່ຮູບຈູບບໍ່ຫອມແລ້ວພີ່ນ້ອງເອີຍ. ຕ້ອງອັນ ໃຫ້ນ້ຳຄົບເນາະ. ໂຕທາງນອກມັນຢູ່ພີ້ກະ ອັນໂຕນອກມັນກະເອົາປະໄວ້ທາງນອກ ໂຕນ້ອຍເນາະ ເອົາໄວ້ ຈັກເທື່ອແມ່ເພິ່ນຢາກໃຫ້ເອົາໄວ້ເຂົ້າເນາະ ເອົາໃສ່ເຂົ້າ ເຂົ້າສານ ຊຸມເຈົ້າມັນຈັ່ງມົດຈັ່ງບໍ່ຂຶ້ນອີ່ຫຍັງ. ເຕົານີ້ກະເອົາລົງໄປໃຊ້ໂລດເດີ. ໂດຍ. ເປັນອັນນີ້ນະພີ່ນ້ອງ ອັນນີ້ເປັນເຄື່ອງຂຶ້ນເຮືອນໃໝ່ວ່າຊັ້ນຊະເນາະ. ປາດໂທ້ ໄມ້ຄົງໄມ້ແຂນ ອັນນັ້ນກະຄົນ ອັນແລ້ວນີ້ເຈົ້າເອົາເຂົ້າໄວ້ຂ້າງໃນເຮືອນເນາະ. ໂດຍ. ເອົາເຂົ້າໄວ້ເປັນບ່ອນເດີ ເອົາເຂົ້າໄວ້ເປັນບ່ອນ ເພາະວ່າມັນຈັ່ງບໍ່ຮົກ. ແຕ່ນີ້ໄວ້ໃຫ້ມັນໂລ່ງໂລດນະ ມີແຕ່ເອົາເຂົ້າໄວ້ໃນເຮືອນເບິດເດີ. ໂດຍ. ແລ້ວກະໂຕນີ້ເອົາລົງໄວ້ຕາລ່າງໂລດ ເສື້ອຊິລືມ. ໂດຍ. ເອົາໄວ້ຫ້ອງນ້ຳ ເອົາໄວ້ຫ້ອງນ້ຳ ເອົາໄວ້ຫ້ອງນ້ຳອັນໜຶ່ງເນາະ. ໂດຍ. ເອົາ ຈື່ຢູ່ດອກພີ່ນ້ອງເອີຍ ໃຫ້ນ້ອງເພິ່ນຄອຍນັ້ນ. ໂຕນີ້ກະເອົາໄວ້ປັດຢູ່ຕາລ່າງເຮືອນ ມັນໃຫ້ມັນແປນມາແຕ່ລະລອບເດີ. ໂດຍ. ເນາະ. ເອີຍ ນ້ອງບົວບານເປັນຈັ່ງໃດເນາະ ເຂົ້າຂອງ ດີໃຈບໍ່? ດີໃຈ. ດີໃຈເນາະ. ຈັກຊິຫາຄຳໃດເດ້ ຂອບມົກຂອບໃຈທາງແມ່ເພິ່ນບາດນີ້ຊັ້ນເນາະ. ມີແຕ່ຢາກໃຫ້ສອງຄົນຊຸມເຈົ້າເນາະ ພະນົມມືຂຶ້ນເດີ ພ້ອມກັນເດີ. ໂດຍ. ນົບມືຂຶ້ນ ແລ້ວກະອັນ ເວົ້າຂອບມົກຂອບໃຈແມ່ເພິ່ນນີ້ແຫຼະນີ້ພີ່ນ້ອງ. ຂອບພະຄຸນເດີເນາະ ຂອບພະຄຸນແມ່ເພິ່ນ. ເອົາທີລະຄົນ ທີລະຄົນເນາະ ຜົວກ່ອນເມຍກ່ອນກໍໄດ້ເນາະ. ຂອບໃຈແມ່ເພິ່ນແດ່ເນາະ ມີທຸກສິ່ງທຸກ ຂອບໃຈຫຼາຍໆ ຂອບໃຈແມ່ ແມ່ໃຈດີ ໃຈຫຼາຍໆ ດີມີແຮງ ຂໍຢ່າລ່ຳໃຫ້ລວຍ ລ່ຳລວຍກໍກວ່ານີ້ ສາທຸ. ໂດຍ. ມອບເຮົາເຄື່ອງ ເອົາເນາະ ທາງຕະໂລະເນາະ. ໂດຍ. ໂດຍ ຂໍຂອບໃຈແມ່ຫຼາຍ. ນົບມື ນົບມື ເຈົ້າກໍນົບມື. ແມ່ຄືໃຈດີກັບລູກ ຄືວ່າມອບຂອງ ສິ່ງຂອງກໍຫຼາຍໃຫ້ລູກນຳໃຊ້ ລູກກໍດີໃຈຫຼາຍ. ແຕ່ກໍຂໍໃຫ້ແມ່ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ອາຍຸໝັ້ນຂວັນຍືນ ແລະກໍຢູ່ດີມີແຮງ ກໍສຸຂະພາບແມ່ກໍແຂງແຮງຕະຫຼອດໄປ. ໂດຍ. ຊື້ຂາຍຫຍັງກໍຂໍໃຫ້ລ່ຳໃຫ້ລວຍຂຶ້ນຕໍ່ໜ້າ ສາທຸ. ໂດຍ. ເອົາ ພີ່ນ້ອງເອີຍເນາະ ທາງອ້າຍເອງກໍ ຕື່ນຕັນດີໃຈພີ່ນ້ອງເອີຍເນາະ ທີ່ວ່າຊຸມເຈົ້າມີມື້ນີ້ເນາະ. ໂດຍ. ຄອຍແວະວຽນເຂົ້າມາຫາ ຄຳວ່າບໍ່ມີແມ່ເພິ່ນຍື່ນມືມາຊ່ວຍ ກະວ່າຈັນກະບໍ່ມີປັນຍາຊ່ວຍເຈົ້າຄືກັນພີ່ນ້ອງເອີຍເນາະ. ກະຂອບພະຄຸນແມ່ເພິ່ນພຸ້ນແຫຼະພີ່ນ້ອງເອີຍເນາະ. ກະຖືວ່າເປັນບຸນຂອງຊຸມເຈົ້າເນາະ. ໂດຍ. ເພິ່ນຈັ່ງຢາກຊ່ອຍວ່າຊັ້ນຊະ ຮອດບັ້ນຮອດຕອນ ແມ່ເພິ່ນກໍຕິດຕາມຊຸມເຈົ້າເບິ່ງມານີ້ເທົ່າໃດແລ້ວວ່າຊັ້ນຊະ ແຕ່ວ່າກະຍັງບໍ່ໄດ້ຊ່ອຍເນາະ ແຕ່ວ່າມາບັດທີນີ້ແມ່ເພິ່ນວ່າ ໂອ້ ວ່າຊັ້ນເນາະ ກໍເລີຍຊ່ອຍ ກະມີແຕ່ຢາກຝາກໃຫ້ທັງສອງເນາະ ກະເບິ່ງແຍງເນາະ ບົວລະບັດປັດເກ່ຍ ເບິ່ງໃຫ້ມັນສະອາດສະອ້າງແບບນີ້ເນາະ. ໂດຍ. ບໍ່ໃຫ້ຮົກ ບໍ່ໃຫ້ເຮື້ອ ບໍ່ໃຫ້ແຕກ ບໍ່ໃຫ້ເພເດີ. ໂດຍ. ກະເປັນຂອງຊຸມເຈົ້າເອງຫັ້ນແຫຼະ ເນາະ ເປັນສອງ ຂອງສອງຜົວເມຍເດີ ໂດຍ ເນາະ ເຮືອນຫຼັງນີ້ເດີເນາະ ໃຫ້ FC ຜູ້ທີ່ເບິ່ງຕອນນີ້ເປັນສັກສີພະຍານນຳກັນ ບໍ່ແມ່ນວ່າເປັນຂອງຜູ້ໃດຜູ້ໜຶ່ງເນາະ ໂດຍ ເປັນຂອງມູນຂອງລູກເຕົ້າເຈົ້າຕະຫຼອດຊົ່ວຊີວິດນັ້ນແຫຼະເນາະ ບໍ່ແມ່ນວ່າ ໂອ້ຍ ເພິ່ນເຮັດໃຫ້ຂ້ອຍ ເພິ່ນເຮັດໃຫ້ຂ້ອຍຜູ້ດຽວ ຈັ່ງຊັ້ນຈັ່ງຊີ້ ບໍ່ແມ່ນເດີເນາະ ໂດຍ ເຈົ້າກໍຈົ່ງຮັກລູກຮັກເມຍເດີຕະໂລະເດີ ໂດຍ ເນາະ ສົມກັບແມ່ເພິ່ນໄວ້ເນື້ອເຊື່ອໃຈ ເຮັດບ້ານເຮືອນຊານໃຫ້ ກະຕໍ່ໄປນີ້ກໍລຸໝັ່ນພາກັນເຮັດວຽກເນາະ ຫາເງິນຊື້ສິ່ງຂອງເຂົ້າເຮືອນ ເລື່ອງເຮືອນນີ້ບໍ່ຕ້ອງຄິດແລ້ວ ບາດນີ້ ສ່ຳນີ້ ໂອ້ຍ ເນາະ ໂດຍ ພໍລະ ຢູ່ຊົ່ວອັນຊີວິດຊຸມເຈົ້າກະສະບາຍແລ້ວ ພີ່ນ້ອງເອີຍ ສ່ຳນີ້ເນາະ ມີແຕ່ຮັກສາເອົາ ບໍ່ໃຫ້ມັນຫຸບມັນຮົ່ວມັນເພເທົ່ານັ້ນແຫຼະ ພີ່ນ້ອງເອີຍ ແໜ້ນໜາຖາວອນ ກະຄືແມ່ເພິ່ນເວົ້າຫັ້ນແຫຼະເນາະ ກະຢາກໃຫ້ຊຸມເຈົ້າຮູ້ຈັກເກັບອອມເນາະ ເງິນຄຳໄດ້ມາກະຮູ້ຈັກເກັບ ຮູ້ຈັກໃຊ້ເນາະ ເງິນນີ້ເຮົາຊື້ມື້ໜຶ່ງກະເບິດເດ້ ພີ່ນ້ອງເອີຍ ມີຮ້ອຍມີພັນກະເບິດ ຖ້າວ່າເຮົາເອົາໄປຊື້ສິ່ງທີ່ມັນຕໍ່ຍອດເນາະ ຕໍ່ຍອດຕໍ່ໃຫ້ເຮົາມີເງິນໄປກວ່າໜ້າ ກະມັນອາດຈະເຮັດໃຫ້ເຮົາມີເງິນຫຼາຍເນາະ ແຕ່ເຮົາມາມີເງິນແສນກີບຊື້ກິນເບິດ ແຕ່ຖ້າເຮົາມີເງິນແສນແລ້ວເຮົາຊື້ໃນຜັກໃນຫຍ້າມາປູກ ມັນອາດຈະເຮັດໃຫ້ເຮົາໄດ້ໄປຂາຍໄປຫຍັງໄດ້ຫຼາຍກວ່າເກົ່າອີກເນາະ ພາກັນປູກຜັກປູກໝີ່ເດີເນາະ ອັນເພິ່ນຊື້ມາໃຫ້ນີ້ກໍໃຫ້ອັນມັນອອກໝາກອອກຜົນເດີເນາະ ໂດຍ ເອົ້າ ໂອເຄ ມີແຕ່ແນວນີ້ແຫຼະເນາະ ເກັບໄວ້ ເຂົ້າຂອງເອົາເຂົ້າໄວ້ຂ້າງໃນກ່ອນ ໂດຍ ໂຕໃດທີ່ຈະຕ້ອງເອົາລົງຕາລ່າງເຮືອນນັ້ນ ເອົາລົງເນາະ ໂດຍ ເປັນໝໍ້ ອັນນີ້ກໍເອົາໄວ້ຂ້າງໃນກ່ອນ ຕິບເຂົ້າກໍເອົາໄວ້ໃຊ້ໂລດ ອັນນີ້ກໍເອົາໄວ້ອັນນີ້ໃຊ້ໂລດ ໂຕນີ້ກໍເນາະ ເປັນຂອງໄທຢ່າງດີ ຕາຊ້າງ ພີ່ນ້ອງເອີຍ ນີ້ ເພິ່ນຊື້ມາຂາຍຕໍ່ ຊື້ມາແຕ່ຝັ່ງໄທຕາມເບິ່ງເນາະ ເປັນຂອງໄທຢ່າງດີເລີຍ ອັນລະ 39 ບາດ ແຕ່ວ່າບໍ່ແມ່ນລາຄານີ້ເດ້ພີ່ນ້ອງເນາະ ມາລາວເຮົາແລ້ວກໍບໍ່ແມ່ນ ເອົາເນາະ ໂອເຄ ທາງອ້າຍໄປຫາຊື້ແນວກິນໃຫ້ກ່ອນ ໂດຍ ເນາະ ດຽວຊິວົນເຂົ້າມາໃໝ່ອີກເດີ ໂດຍ ເນາະ ພົບເຈີກັນອີກຄລິບໜ້າແລ້ວກັນເນາະ ໂດຍ ຄລິບນີ້ພາກັນກະກຽມ ຕຽມເອົານ້ຳເອົາທ່າມາໃສ່ຫ້ອງນ້ຳໃຫ້ມັນໄດ້ເດີ ໄປເນາະ ສະບາຍດີ ໂດຍ ສະບາຍດີ ຫາຄູ່ຫາຄົນຕໍ່ ພີ່ນ້ອງເອີຍ ທາງຕະໂລະເພິ່ນ ສ່ວນຂາຍ ທາງໝໍສູດເພິ່ນມື້ອື່ນນັ້ນ ດຽວວ່າຈັນຊິໃຫ້ດອກເດີ ໂດຍ ດຽວຊ່ວງຄ່ຳໆ ດຽວວ່າຈັນຊິຈ່າຍເງິນໃຫ້ເພິ່ນຜູກຕໍ່ແຂນ ດຽວຍັງຊິມີຢູ່ ໄລ່ເບິ່ງກ່ອນວ່າພີ່ນ້ອງເອີຍ ວ່າມັນເບິດເທົ່າໃດເທົ່າໃດ ອັນນີ້ສະເພາະຊື້ເຂົ້າຂອງມາທັງເບິດນີ້ ມື້ນີ້ພີ່ນ້ອງເອີຍເນາະ ເປັນໝໍ້ແຫກແຕກກະໂປະ ເສື່ອສາດໝອນມຸ້ງ ທີ່ເຕັມຢູ່ໃນນີ້ແຫຼະເນາະ ວ່າຈັນໄລ່ເບິ່ງນັ້ນ ພໍດີເບິດ 3,900 ບາດ ນີ້ ເສື່ອໝອນອີ່ຫຍັງທຸກສິ່ງຢ່າງນຳມື້ນີ້ແຫຼະເນາະ ເບິດ 3,000 ເບິດ 2 ລ້ານ ເບິດລ້ານປາຍເນາະ ກະຕີໄປ 2 ລ້ານແຫຼະເນາະ ເພາະວ່າບ່າວຈັນຈ່າຍມາຍິບມາຍ່ອຍ ມາຍິບມາຍ່ອຍ ດຽວບ່າວຈັນໄລ່ ແລະຊິລວມໃຫ້ທາງແມ່ເພິ່ນອີກເນາະ ອັນນີ້ສະເພາະອັນນີ້ແຫຼະເນາະ ເບິດຢູ່ 4,000 ຕີໄປ 4,000 ບາດ ກະຈັກວ່າໜ້ອຍວ່າຫຼາຍແຫຼະພີ່ນ້ອງເອີຍເນາະ ບ່າວຈັນບໍລິຫານເບິ່ງເບິດ 4,000 ບາດເນາະ ນີ້ ເນາະ ໄປ ເຊີນ ເອົາເຂົ້າໄວ້ຂ້າງໃນເຮືອນນ້ອງເດີ ໂດຍ ມີແຕ່ໂຕນີ້ລົງລຸ່ມ ເອົາໂຕນີ້ລົງລຸ່ມ ແລ້ວກະເອົາເຕົານັ້ນກະເອົາລົງລຸ່ມ ແລ້ວລົງໄປເຮັດໂລດ ໂຕ ເອົາເຂົ້າໄວ້ໃນເຮືອນກ່ອນ ຊຸມເຈົ້າຍັງມີອັນໜຶ່ງຢູ່ ກະເອົາໄວ້ເປັນເຄື່ອງຂຶ້ນເຮືອນກ່ອນເນາະ ອັນໂຕນີ້ເອົາໄວ້ ເອົາລົງລຸ່ມໂລດໂຕນີ້ ໂອເຄ ເອົາລົງໄວ້ເຮືອນຢູ່ລຸ່ມເລີຍ ເອົາເນາະ ໂອເຄ ພີ່ນ້ອງເອີຍ ທາງບ່າວຈັນກະ ອັນນີ້ເປັນແຄ່ຂັ້ນຕອນໜຶ່ງທີ່ບ່າວຈັນຊື້ມາໃຫ້ ຍັງບໍ່ທັນໄດ້ເບິດເທົ່ານີ້ເດ້ພີ່ນ້ອງເອີຍເນາະ ຍັງຊິມີຕໍ່ອີກເນາະ ຍັງພວກຂອງກິນບາດນີ້ ຂອງກິນນີ້ກໍໄລ່ເຫັນໆແລ້ວພີ່ນ້ອງເອີຍເນາະ ປາ 1,000 ບາດ ຊີ້ນໝູນີ້ກໍປະມານ 2,000 ເນາະ ແລ້ວກະຜັກຫຍ້າຫາຫຸ່ນຫັ້ນແຫຼະພີ່ນ້ອງເອີຍເນາະ ດຽວບ່າວຈັນຊິບໍລິຫານຈັດການເບິ່ງ ເນາະ ງົບທີ່ແມ່ເພິ່ນສົ່ງມາໃຫ້ນີ້ກະອາດຈະພໍດີພໍດີເນາະ. ດຽວບ່າວຈັນຊິຂຽນລາຍລະອຽດໃຫ້ແມ່ເພິ່ນວ່າໃຊ້ເງິນແມ່ເພິ່ນໄປເທົ່າໃດເທົ່າໃດນະ ພີ່ນ້ອງເອີຍເນາະ. ເອົາ ກະຂອບພະຄຸນເດີແມ່ເນາະ, ຈົ່ງຢູ່ດີມີແຮງ, ຈົ່ງໃຫ້ແມ່ຈົ່ງແຄ້ວຄາດປອດໄພເນາະ, ບໍ່ວ່າຊິເຮັດທຸລະກິດການງານໃດໆ ກະຂໍໃຫ້ສົມດັ່ງໃຈປາດຖະໜາເດີເນາະ. ຂໍໃຫ້ເຈົ້າຈົ່ງມີພະລານາໄມຮ່າງກາຍທີ່ແຂງແຮງເນາະ, ໝັ້ນຍືນ ໝັ້ນຍືນຕະຫຼອດປີຕະຫຼອດໄປ. ສາທຸເນາະ. ເອົາ ມື້ນີ້ທາງບ່າວຈັນຂໍຕົວກ່ອນ, ຄລິບນີ້ໄປແລ້ວພີ່ນ້ອງເອີຍ, ສຳບາຍດີ.